ແຟນບອກວ່າປະເທດໄທປ່ຽນໄປແບບວ່າຫຼາຍເນາະ ຫຼັງຈາກທີ່ແຟນບໍ່ໄດ້ມາປະເທດໄທ 4-5 ປີແລ້ວພີ່ນ້ອງ. ຫຼັງຈາກທີ່ເຮົາແບບວ່າມີລູກມີຫຍັງ ກໍກັບເມືອພັກຜ່ອນຢູ່ບ້ານຊີ້ນະ ມາແຕ່ເຮົາຄົນດຽວຊີ້ນະ ສ່ວນແຟນກໍລ້ຽງລູກຢູ່ບ້ານ. ແລ້ວກໍມາລອບນີ້ກໍໃນຮອບ 4-5 ປີທີ່ບໍ່ໄດ້ມາປະເທດໄທເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍຊິພາແຟນມາຫາເລາະບັນຍາກາດໃນຫ້າງເນາະ ຫຼັງຈາກທີ່ນາງບໍ່ໄດ້ມາໄທ 4-5 ປີ ເພິ່ນວ່າປະເທດໄທປ່ຽນໄປຫຼາຍພີ່ນ້ອງ ຕື່ນເຕັ້ນເພິ່ນນະເນາະ ເພາະວ່າເມື່ອກ່ອນມັນບໍ່ໄດ້ເປັນແບບນີ້ພີ່ນ້ອງ. ກໍຍອມຮັບໄດ້ວ່າປະເທດໄທຫາປ່ຽນໄປໄວພີ່ນ້ອງ ແລ້ວກໍພັດທະນາໄປໄວໆເນາະ ແລ້ວກໍທຸກສະຖານທີ່ແບບຊີ້ນະ ບາງພື້ນທີ່ທີ່ເຮົາແບບວ່ານານໆເຮົາໄປທີແບບຊີ້ ກໍປ່ຽນໄປຫຼາຍພີ່ນ້ອງ. ແບບຄືຢ່າງທີ່ແບບວ່າແຟນບອກວ່າແຖວນີ້ກໍປ່ຽນໄປຫຼາຍເນາະ ເພິ່ນນະ ກໍມີຄວາມຕື່ນເຕັ້ນພີ່ນ້ອງ. ແລ້ວກໍຄລິບນີ້ກໍເລີຍຊິມາຖ່າຍບັນຍາກາດ ແລ້ວກໍຊິພາພີ່ນ້ອງແບບວ່າເລາະເບິ່ງບັນຍາກາດໃນຫ້າງເນາະ. ຄລິບນີ້ອາດຈະບໍ່ໄດ້ຍິນສຽງອີ່ຫຍັງເດີພີ່ນ້ອງ ເພາະວ່າສ່ວນຫຼາຍຖ້າເກີດວ່າເຮົາໄປຖ່າຍຄລິບໃນສະຖານທີ່ແບບວ່າໃນຫ້າງໃນຫຍັງຊີ້ ເພງມັນຊິເຂົ້າເນາະ ແຕ່ພໍເພງເຂົ້າແລ້ວກະມັນກະບໍ່ສາມາດທີ່ຈະລົງໄດ້. ນີ້ຄືແບບວ່າຄວາມລຳບາກກັບການແບບວ່າເຮັດຄລິບນະພີ່ນ້ອງ. ເຮົາກໍຢາກຖ່າຍແບບລຽວໆ ແບບວ່າຢາກໃຫ້ໄດ້ຍິນສຽງແບບວ່າຄຸຍກັນ ແຕ່ວ່າມັນກະບາງທີບາງສະຖານທີ່ມັນກະບໍ່ສາມາດທີ່ຈະຖ່າຍໄດ້ວ່າຊີ້ນະ ພໍເພງເຂົ້າມັນກະລົງບໍ່ໄດ້ພີ່ນ້ອງ ມັນກະຕິດລິຂະສິດຫຼາຍຢ່າງວ່າຊີ້ນະ ກໍເລີຍແບບມາພາດເອົາດີກວ່າແບບຊີ້ນະ ເພື່ອຄວາມແບບປອດໄພ ແບບວ່າກ່ຽວກັບແບບວ່າຊ່ອງຂອງເຮົາແບບຊີ້ນະພີ່ນ້ອງ. ເພາະວ່າການທີ່ເຮົາເຮັດຢູທູບເນາະ ເພື່ອເຮົາຊິໄດ້ເດີນທາງມາທຸກມື້ນີ້ ຮອດມື້ນີ້ ຄົນຕິດຕາມເທົ່ານີ້ ມັນແບບໃຊ້ເວລານານເນາະ ສຳລັບເຮົາແບບຊີ້ນະ. ກະກ່ອນອື່ນກໍຂອບຄຸນເນາະ ຂອບຄຸນພີ່ນ້ອງ FC ທາງຝັ່ງໄທ ແບບວ່າທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈເຮົາຕະຫຼອດແບບຊີ້ນະ. ເຖິງແມ້ຄລິບເຮົາມັນອາດຈະບໍ່ໄດ້ມີຫຍັງມາກມາຍດອກພີ່ນ້ອງເນາະ ຄືຄລິບເຮົານີ້ ເຮົາເຮັດກ່ຽວກັບແບບວ່າເກັບກ່ຽວກັບເລື່ອງລາວການໃຊ້ຊີວິດ ຫຼືວ່າການທີ່ເຮົາມາທຳງານຢູ່ໄທຊີ້ນະ ຄັ້ງໜຶ່ງໃນຊີວິດເຮົາແບບຊີ້ນະ ແລ້ວມັນເປັນຈັ່ງໃດ ການໃຊ້ຊີວິດນູ້ນນີ້ນັ້ນ. ເຮົາເຊື່ອວ່າແບບເວລາເຮົາກັບເມືອຢູ່ບ້ານ ເວລາເຮົາເຖົ້າແກ່ໄປເນາະ ເຮົາກໍໄວ້ເບິ່ງແບບຊີ້ນະ ວ່າເຮົາເຄີຍຜ່ານຫຍັງແດ່ມາແບບຊີ້ ເຮົາເຄີຍໄປທຳງານຢູ່ທີ່ປະເທດໄທ ແລ້ວກະແບບເລື່ອງລາວຕ່າງໆແບບຊີ້ນະ. ສ່ວນຫຼາຍເຮົາຊິມັກເກັບພວກເລື່ອງລາວຕ່າງໆໄວ້ແບບຊີ້ນະພີ່ນ້ອງເນາະ ປະມານນັ້ນແຫຼະພີ່ນ້ອງ. ເລາະໄປເລາະມາກໍຫິວເຂົ້າ ຫິວເຂົ້າກະຊິຊື້ ເຂົາເອີ້ນອີ່ຫຍັງພີ່ນ້ອງ ນີ້ເຂົາເອີ້ນຂະໜົມຈີບເນາະ. ແຟນວ່າຢາກກິນຂະໜົມຈີບ ກໍເລີຍພາກັນຊື້ ພໍຊື້ແລ້ວກະຊິພາກັນໄປຊື້ນ້ຳກິນບາດນີ້ພີ່ນ້ອງ. ໃນຫ້າງກະບໍ່ແມ່ນວ່າຂອງມັນຊິແພງທຸກຢ່າງເດ້ພີ່ນ້ອງ ບາງສິ່ງບາງຢ່າງມັນກໍບໍ່ໄດ້ແພງແບບຊີ້ເນາະ. ເຮົາກໍຫາເລືອກທີ່ຈະຊື້ຂອງທີ່ມັນບໍ່ໄດ້ແພງແບບຊີ້ນະ ເພາະວ່າແນ່ນອນແຫຼະ ຂຶ້ນຫ້າງມັນກະບາງຢ່າງມັນກະແພງເດ້ພີ່ນ້ອງ ແຕ່ວ່າບາງຢ່າງມັນກະບໍ່ໄດ້ແພງ ເຮົາກໍຍັງສາມາດຊື້ໄດ້ແບບຊີ້ນະ. ກະການໃຊ້ຈ່າຍແບບເຮົາກໍຕ້ອງເບິ່ງນຳແບບຊີ້ນະ ບໍ່ແມ່ນວ່າເຮົາຄວນໄດ້ຄວນຊື້ກໍບໍ່ແມ່ນພີ່ນ້ອງ. ການທີ່ເຮົາມາຫາເງິນນະເນາະ ເຮົາມີເປົ້າໝາຍວ່າເຮົາມາຫາເງິນນີ້ ເຮົາຢາກມີເງິນເກັບຫຼາຍໆແບບຊີ້ນະ ເວລາເຮົາເຖົ້າແກ່ໄປແລ້ວ ເຮົາຢາກເມືອຢູ່ບ້ານຢູ່ຫຍັງກັນແບບຊີ້ນະ ພໍຊິໄດ້ມີເງິນສັກກ້ອນໜຶ່ງແບບຊີ້ນະ ເວລາເຖົ້າແກ່ໄປແບບຊີ້ນະ. ກະຄຸຍກັນແຫຼະພີ່ນ້ອງວ່າ ມາຫາເງິນຊ່ອຍກັນແບບຊີ້ນະ ເພາະວ່າແຟນກະກັບເມືອຢູ່ບ້ານເນາະ ລ້ຽງລູກ 4-5 ປີແລ້ວ ບໍ່ໄດ້ມາທຳງານຢູ່ໄທຊີ້ນະ ກະຖືວ່າມາແບບໃນຮອບ 4-5 ປີທີ່ເພິ່ນໄດ້ມາແບບຊີ້ນະ. ກະເລີຍແບບວ່າເພິ່ນບອກວ່າມີຄວາມຕື່ນເຕັ້ນ ແລ້ວກະຕື່ນຕາຕື່ນໃຈຫຼາຍເນາະ ເພາະວ່າມັນຫຼາຍປີແລ້ວເດ້ ມັນບໍ່ໄດ້ເຫັນແບບນີ້ຫັ້ນນະພີ່ນ້ອງ. ແລ້ວກະເມື່ອກ່ອນມັນກະບໍ່ໄດ້ເປັນແບບນີ້ຫັ້ນນະ ມັນປ່ຽນໄປເລື້ອຍໆ ປະເທດໄທພີ່ນ້ອງ ພັດທະນາໄປແບບກ້າວກະໂດດໄປເລື້ອຍໆແບບຊີ້ນະ ຫຼາຍສິ່ງຫຼາຍຢ່າງແບບຊີ້ນະ. ບາງບ່ອນ ບາງພື້ນທີ່ ເຮົາກໍແທບຈະແບບວ່າຈຳບໍ່ໄດ້ນະພີ່ນ້ອງ ເພາະວ່າເຈົ້າເຮັດໃໝ່ສ້າງໃໝ່ເບິດແບບຊີ້ນະ. ນັ້ນແຫຼະພີ່ນ້ອງ ບັນຍາກາດໃນຫ້າງເດີມໍກໍຊິປະມານນີ້ ກະນາງກໍຊິເລາະເລື້ອຍໆ ພີ່ນ້ອງ ແບບບໍ່ຈັກເມື່ອຍນະ ແບບວ່າຄືຜູ້ຍິງອະເນາະ ເວລາແບບວ່າເຫັນແບບວ່າຮ້ານເຄື່ອງສຳອາງນີ້ ແບບເລາະນີ້ບໍ່ເຄີຍເມື່ອຍເລີຍພີ່ນ້ອງ ພາເລາະນີ້ໄປ ເຮົາເອງນີ້ເມື່ອຍແທນ ເພາະວ່າຂີ້ກຽດເດີນຫັ້ນນະ ມັນແບບວ່າເດີນຫຼາຍໂພດແບບຊີ້ນະ. ສ່ວນນາງ ນາງກໍຊິເດີນເບິ່ງໄປເລື້ອຍໆນະ ແຮ່ງດີເຂົ້າແບບໂຊນແບບວ່າເຄື່ອງສຳອາງນີ້ ໂອ້ຍ ບໍ່ຮູ້ຈັກເມື່ອຍດອກພີ່ນ້ອງ ເບິດມື້ກໍວ່າໄດ້ ເຮົາບໍ່ຈັກ ອີ່ຫຍັງອັນນີ້. ອໍ ອັນນີ້ເປັນສະບູພີ່ນ້ອງ ເບິ່ງແວບໆ ຄິດວ່າເປັນໄອຕິມພີ່ນ້ອງ. ໂອ້ ເຂົາເຈົ້າກໍສ້າງເຮັດເນາະ ສະບູກໍຄືໄອຕິມຫັ້ນແຫຼະພີ່ນ້ອງ. ໂອ້ ງາມອີ່ຫຼີ ໜ້າກິນເດ້ພີ່ນ້ອງ ຄືເຮັດແປກໆເນາະ ເຮົາກໍເຫັນຄັ້ງແລກເດ້ເນາະ ວ່າສະບູເຮັດຄືໄອຕິມນີ້. ເລາະເບິ່ງພີ່ນ້ອງ ປາດ ຕຸກກະຕາຄືຫຼາຍແທ້ນີ້ ຕຸກກະຕາກໍຫຼາຍໆ ພີ່ນ້ອງ. ເຫັນຕຸກກະຕາແບບຊີ້ແລ້ວຄິດຮອດລູກສາວເນາະ ລູກສາວມັກ ນາງກໍຊື້ເມືອໃຫ້ລູກສາວນາງຢູ່ເພິ່ນວ່າ ເພາະວ່າລູກສາວມັກແຮງຕຸກກະຕາ ແບບວ່າຢາກໄດ້ແຕ່ຕຸກກະຕາແບບຊີ້ນະ. ຄືວ່າແຫຼະເນາະ ຜູ້ຍິງອະພີ່ນ້ອງ ຊິແບບຕຸກກະຕານີ້ຖືວ່າແບບ ເປັນທີໜຶ່ງແລ້ວແຫຼະເນາະ ທີ່ແບບວ່າມັກແບບຊີ້ນະ. ແຕ່ວ່າໃນຫ້າງມັນອາດຈະຊື້ບໍ່ໄດ້ເດ້ພີ່ນ້ອງ ເພາະວ່າລາຄາຄ່ອນຂ້າງທີ່ຈະສູງ. ເຮົາອາດຈະສັ່ງເອົານຳແບບວ່າໃນຕອກໆແບບຊີ້ນະພີ່ນ້ອງ ມັນລາຄາມັນຊິບໍ່ແພງຫັ້ນນະ. ແຕ່ພໍຂຶ້ນຫ້າງບາງສິ່ງບາງຢ່າງມັນກໍແພງ. ໂອ້ ເບິ່ງແດ່ 300 ຂຶ້ນໄປພຸ້ນເດ້ພີ່ນ້ອງ ໂຕນ້ອຍໆໜຶ່ງກໍໄດ້. ເລາະໄປເລື້ອຍໆ ພີ່ນ້ອງ ຊິພາແຟນເລາະໄປເລື້ອຍໆ ຈົນກວ່າເພິ່ນຊິເມື່ອຍພຸ້ນແຫຼະ. ເພິ່ນຢາກໄດ້ຕຸກກະຕາໃຫ້ລູກສາວ ແຕ່ເຮົາກໍບອກວ່າບໍ່ເອົາກໍຢ່າ ເພາະວ່າມັນລາຄາຄ່ອນຂ້າງທີ່ຈະສູງ ເພາະວ່າມັນຢູ່ໃນຫ້າງຫັ້ນນະ. ແນ່ນອນແຫຼະເນາະ ຂອງຂຶ້ນຫ້າງອະ ບາງສິ່ງບາງຢ່າງມັນກໍແພງເດ້ພີ່ນ້ອງ ແຕ່ສ່ວນຫຼາຍກໍຊິແພງຫັ້ນແຫຼະ ເພາະວ່າຂຶ້ນຫ້າງມັນກໍຫຼາຍສິ່ງຫຼາຍຢ່າງເນາະ ເສຍຫັ້ນເສຍນີ້ຫັ້ນນະ ເພາະວ່າຢູ່ໃນຫ້າງເດ້. ເຮົາສັ່ງໃນຕອກໆ ມັນອາດຈະບໍ່ແພງວ່າຊີ້ນະ. ອັນນີ້ເຂົາເອີ້ນລູກອີ່ຫຍັງພີ່ນ້ອງ? ອໍ ໄອ້ເຂົາເອີ້ນອີ່ຫຍັງ ທີ່ແຕ່ງໜ້າຂອງຜູ້ຍິງຫັ້ນນະ. ປາດໂທ້ ລຽງໄວ້ເປັນແບບວ່າກຳແພງເລີຍພີ່ນ້ອງ. ປະ ບາດນີ້ເລາະໄປເລື້ອຍໆ ພີ່ນ້ອງ ເລາະໄປເລາະມາກໍເຫັນບ່ອນນັ່ງແຫຼະ ບ່ອນນັ່ງກໍຊິນັ່ງພັກຜ່ອນເດ້ ເພິ່ນເມື່ອຍເດ້ບາດນີ້ພີ່ນ້ອງ. ໂອ້ຍ ນັ້ນ ເມື່ອຍເປັນ ເມື່ອຍກໍເປັນເດ້ບາດນີ້ເນາະ. ເພິ່ນເມື່ອຍເພິ່ນວ່າ ນັ່ງກ່ອນພັກກ່ອນເພິ່ນວ່າ ບໍ່ເມື່ອຍຈັ່ງໃດ ພາຍ່າງແບບຕະຫຼອດນະ ເລີຍເມື່ອຍ ກໍເລີຍພາກັນນັ່ງພັກກ່ອນພີ່ນ້ອງ. ໂອ້ ບັນຍາກາດກໍເຢັນໆ ສະບາຍພີ່ນ້ອງເນາະ ຢູ່ໃນເມືອງແບບຊີ້ແຫຼະ. ເວລາແບບວ່າເຮົາມາທ່ຽວຫ້າງທ່ຽວຫຍັງກະນັ່ງຫຼິ້ນນັ່ງຫົວ. ກິນເຂົ້າບາດນີ້ພີ່ນ້ອງ ບໍ່ແມ່ນກິນເຂົ້າ ກິນຂະໜົມບາດນີ້ ທ້ອງມັນແບບບົກເລີຍເດ້ ຍ່າງໄປຍ່າງມາມັນຍ່ອຍແລ້ວມັນຫິວບາດນີ້ ພາກັນນັ່ງກິນ ກິນແລ້ວກໍຊິພາກັນເດີນຕໍ່ບາດນີ້ ຄືຊິພາເລາະເຕັມທີ່ແລ້ວນະ ມື້ນີ້ຊິພານາງເລາະເຕັມທີ່ຊີ້ນະ ເອົາໃຫ້ແບບວ່າສົມໃຈທີ່ແບບວ່າບໍ່ໄດ້ມາໄທຫຼາຍປີແລ້ວແບບຊີ້ນະ. ກໍພາເລາະ ເພິ່ນກໍໃຫ້ຖ່າຍຮູບໃຫ້ ກໍຖ່າຍໃຫ້ພີ່ນ້ອງ. ອັນນີ້ແຫຼະພີ່ນ້ອງ ມະນຸດເມຍກໍຊິປະມານນີ້ເນາະ ເວລາເຮົາໄປຫັ້ນໄປນີ້ ຄົນເປັນແຟນເປັນໄດ້ທຸກຢ່າງຊີ້ນະ ຕ້ອງເປັນຕາກ້ອງນຳ ເປັນໂນ່ນນີ້ນຳແບບຊີ້ນະພີ່ນ້ອງ. ກໍຕ້ອງແບບວ່າອັນນັ້ນເດີ ໄປກັບຜູ້ຍິງກໍຕ້ອງແບບທຳໃຈແດ່ແບບຊີ້ນະ. ເຫັນກະໂປງກະເປົາ ເຫັນໂຊນເຄື່ອງສຳອາງ ກໍມີແຕ່ແວະ ມີແຕ່ອັນນັ້ນຢ່າງດຽວ ເບິ່ງຢ່າງດຽວພີ່ນ້ອງ. ອັນນີ້ກະເປົາບໍ່ນີ້? ໂອ້ຍ ກະເປົາກໍແຕະບໍ່ໄດ້ດອກ ມັນແພງ ແຕ່ກໍເບິ່ງຊື່ໆ ເຂົາເຈົ້າກໍຄົງຊິບໍ່ໄລ່ເຮົາດອກວ່າເນາະ ເຮົາເບິ່ງຊື່ໆນະ ເບິ່ງພໍມີແຮງຫັ້ນແຫຼະພີ່ນ້ອງ ບໍ່ມີເງິນມີທອງຊື້ນຳເພິ່ນດອກ. ນາງກໍເຂົ້າໄປເບິ່ງ ປະ ບາດນີ້ເລາະໄປເລື້ອຍໆ ນີ້ຄືບັນຍາກາດໃນຫ້າງເດີມໍ. ໂອ້ຍ ງາມໆ ພີ່ນ້ອງ ຫ້າງເດີມໍ ແລ້ວກະເຂົ້າມາກໍແບບວ່າເຢັນສະບາຍ. ເລາະອອກແລ້ວພີ່ນ້ອງ ບາດນີ້ເຮົາກໍຊິໄດ້ແບບວ່າປິດຄລິບ ແລ້ວກໍຊິພາກັນແບບວ່າກັບກ່ອນບາດນີ້ ຫຼັງຈາກທີ່ພາແຟນແບບທົ່ວຫ້າງ ພາເພິ່ນຍ່າງ ບໍ່ໄດ້ເດີນແຕ່ດົນໆແລ້ວ ເພິ່ນວ່າພາໄປເດີນແດ່ ເພິ່ນວ່າ ອ້າວ ພາມາເດີນ ແລ້ວກໍຊິພາກັນກັບ ປະມານນີ້ແຫຼະພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ກະມາຫາເງິນຫາທອງກໍສູ້ ຕັ້ງໃຈຫາເງິນຫາທອງເນາະ ເພື່ອແບບກັບເມືອຢູ່ບ້ານຢູ່ຫຍັງເຮົາພີ່ນ້ອງ. ເຮົາກໍມີເປົ້າໝາຍແຫຼະວ່າຢາກມີເງິນສັກກ້ອນໜຶ່ງ ກັບເມືອແບບວ່າໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ປະ ບາດນີ້ເຮົາກໍຊິໄດ້ປິດຄລິບແລ້ວພີ່ນ້ອງ ກໍຊິໄດ້ພາກັນກັບແລ້ວບາດນີ້ເນາະ. ດີແຕ່ມັນບໍ່ໄກຈາກຫ້ອງເຮົາແບບຊີ້ນະ. ໄວ້ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.